ທຸກຄົນເຄີຍຮູ້ສຶກແບບນີ້ບໍ່ວ່າ ຊີວິດຈະມີແຕ່ສ່ຳນີ້ຕິ? ເບື່ອ, ທໍ້, ຊີວິດຢູ່ບ່ອນເກົ່າຊ້ຳແລ້ວຊ້ຳອີກ. ຂ້ອຍເຮັດສີ່ຢ່າງນີ້ ແລ້ວມັນປ່ຽນເລີຍ. ໜຶ່ງ, ອອກກຳລັງກາຍ. ການທີ່ອອກກຳລັງກາຍມັນອາດຈະເມື່ອຍນະຕອນນັ້ນ, ແຕ່ວ່າມັນຈະດີຕໍ່ເຮົາໃນອະນາຄົດ ແລະກະຕອນນີ້. ຂໍ້ສອງຄື ອ່ານໜັງສື. ເຮົາຈະໄດ້ຮຽນຮູ້ຄວາມຄິດຂອງເຈົ້າຂອງໜັງສື ແລະກະຫຼາຍໆສິ່ງຫຼາຍຢ່າງໃນນັ້ນ. ສາມຄື ຟັງພອດແຄສ, ມັນຈະໄດ້ຍິນສິ່ງທີ່ຄົນອື່ນເຄີຍຮຽນຮູ້ ແລ້ວກໍມາແບ່ງປັນ. ແລະຂໍ້ສີ່ຄື ຄິດກ່ອນເວົ້າ. ມັນຈະດີຫຼາຍເມື່ອເຮົາຢູ່ນຳກັນຫຼາຍຄົນ, ຈະເຂົ້າໃຈໃນສະຖານະການນັ້ນຫຼາຍຂຶ້ນ ແລະເຂົ້າໃຈແນວຄິດຂອງເຮົາ ແລະກະເຂົາເຈົ້າ. ພໍຂ້ອຍເຮັດແບບນີ້ມາເລື້ອຍໆ ຕະຫຼອດໆ, ມັນປ່ຽນເລີຍຈາກໜ້າມືເປັນຫຼັງມື. ແນວຄິດປ່ຽນ, ການເຮັດການກະທຳປ່ຽນ, ຄິດດີ, ຄິດບວກຕໍ່ຄົນອື່ນ. ແລ້ວໃນຫົວເມື່ອກ່ອນມັນຈະຫຍຸ້ງ, ຄິດຫຼາຍ, ຄິດຫຍັງບໍ່ອອກ, ຄິດຊ້າ. ຕອນນີ້ມັນໂລ່ງເລີຍ, ມັນມີແຕ່ໄອເດຍຂຶ້ນຕະຫຼອດໆ. ຂ້ອຍມັກການພັດທະນາແບບນີ້. ຫວັງວ່າແນວຄິດນີ້ຈະເປັນປະໂຫຍດໃຫ້ກັບທຸກຄົນ. ຂ້ອຍ ຈີບີ ຈຸດປະກາຍນ້ອຍໆທີ່ຍິ່ງໃຫຍ່ ເລີ່ມໄດ້ທີ່ຕົວເຈົ້າ.